ບັນດາກະເປົາຫຼາກຫຼາຍສີສັນສວຍງາມເຫຼົ່ານີ້ ແມ່ນເຮັດຈາກໄມ້ໄຜ່ຂອງບ້ານເຮົາ ທີ່ໄດ້ຮັບການໝາຍສິນຄ້າໂອດອບ ເຊິ່ງຈຳໜ່າຍຢູ່ພາຍໃນ ແລະ ສົ່ງອອກຕ່າງປະເທດ ຄື ປະເທດຍີ່ປຸ່ນ ແລະ ອົດສະຕາລີ. ທ່ານນາງ ຂັນແກ້ວ ໄຊສະໜິດ ປະຊາຊົນບ້ານທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຊິ່ງເປັນເຈົ້າຂອງຫັດຖະກຳໄຜ່ປະຍຸກ ໄດ້ກ່າວວ່າ ນັບເປັນເວລາ 10 ກວ່າປີມາແລ້ວ ທີ່ຄອບຄົວຂອງຕົນໄດ້ສົ່ງເສີມຜະລິດຕະພັນຈາກໄມ້ໄຜ່ ນຳມາປະຍຸກເປັນສິນຄ້າກະເປົາເຄື່ອງໃຊ້ຕ່າງໆ ເຊິ່ງສາມາດສ້າງລາຍຮັບໄດ້ເຖິງ 40 ລ້ານກີບຕໍ່ເດືອນ ແລະ ກ້າວເຂົ້າສູ່ AEC ນີ້ ຈະສືບຕໍ່ຜະລິດສິນຄ້າທີ່ມີຄຸນນະພາບ ເປັນເອກະລັກຂອງລາວ ອອກສູ່ຕະຫຼາດ AEC ໃຫ້ຫຼາຍຂຶ້ນ. ການທີ່ວ່າເຮົາເຮັດເຄື່ອງໄມ້ປ່ອງຈັກສານນີ້ເນາະ ກໍໝາຍຄວາມວ່າເຮົາຫັ້ນມີຄວາມມັກຮັກຂອງສ່ວນໂຕຫັ້ນແຫຼະ ວ່າຊີ້ຊະ. ແລ້ວກະອັນໜຶ່ງມາແລ້ວມັນກໍມີພື້ນຖານທາງດ້ານຄອບຄົວ ທີ່ວ່າເພິ່ນເຮັດເຄື່ອງເຟີນີເຈີໄມ້ໄຜ່ນີ້ເນາະ. ຈຸດເລີ່ມຕົ້ນແມ່ນເຮົາເລີ່ມເຮັດທຳອິດລະແມ່ນປີ 1999 ອັນນັ້ນເຮັດມາກະມາຮອດດຽວນີ້ກະ 15 16 ປີ. ແຕ່ຫຼັກລະແມ່ນພວກກະເປົາໄມ້ໄຜ່ ແລ້ວກະມີແຟ້ມ ມີໂຄມໄຟ ມີເຄື່ອງໃຊ້ສອຍ ພວກຜ້າຮອງຈານບໍ ຜ້າຮອງຈອກບໍ ຊີ້ນະ ແຕ່ວ່າເຮັດຈາກໄມ້ປ່ອງ. ເນັ້ນໜັກລະແມ່ນພວກກະເປົາຫຼາຍຮູບແບບ. ແຮງງານຫຼັກຢູ່ນີ້ນີ້ມີປະມານ 11 ຄົນ. ແລ້ວເຫຼືອນັ້ນລະແມ່ນວ່າເຮົາຈະມີແຮງງານເສີມຢູ່ທາງນອກ ຈະເປັນກຸ່ມແມ່ບ້ານ. ເວລາເຮົາມີວຽກຫຼາຍວຽກຫຍັງ ເຮົາກະສົ່ງໄປ ຫຼືວ່າເຂົາມາເຮັດເນາະ. ສ່ວນໃຫຍ່ລະແມ່ນວ່າເຮົາຈະເປັນກຸ່ມຈັກສານເນາະ. ຈັກສານນີ້ແມ່ນວ່າຈຳນວນໜຶ່ງ ຈຳນວນນ້ອຍທີ່ວ່າເຮົາຈະສານຢູ່ໃນບ່ອນຜະລິດເຮົານີ້ເລີຍ. ແຕ່ຈຳນວນໜຶ່ງ ໝາຍຄວາມເຄື່ອງໃຫຍ່ທີ່ວ່າເຮົາຈະບໍ່ສາມາດຂົນສົ່ງໄມ້ໄດ້ຫຍັງຫັ້ນນະ ເຮົາຈະສານຢູ່ເຂດໂພນຊອງ ບ້ານໂພນຊອງ. ໂຕນີ້ກໍແມ່ນວ່າໜຶ່ງມາເຮົາ ຄືຊີ້ແຫຼະ ພື້ນຖານຂອງຄອບຄົວນີ້ເພິ່ນກໍສ້າງຜະລິດຕະພັນເຟີນີເຈີໄມ້ໄຜ່. ແລ້ວບັດນີ້ເວລານັ້ນເຮົາໄດ້ມາສ້າງຄອບຄົວນຳເພິ່ນນີ້ນະ ກໍຈະມາເບິ່ງວ່າ ມັນມີອັນເສດອັນເຫຼືອແດ່ເນາະ. ແລະ ອີກໜຶ່ງກໍຕອນທີ່ວ່າຕອນທາງຫຼັງມານະ ເຮົາກໍຈະມັກໂຕນີ້ແດ່ ແລ້ວກໍເລີຍວ່າ ເອົາມາ ຫົວຄິດວ່າມາປະດິດສ້າງ ເອົາຜ້າເອົາແພມາຕື່ມໃສ່ຫັ້ນນະ.